ພີ່ນ້ອງເອີຍ. ມື້ນີ້ບ່າວຫຼ້າກະຊິໄດ້ເຂົ້າມາຕິດຕາມເບິ່ງເນາະ ແລ້ວກະໃຫ້ຊ່າງເພິ່ນເຮັດເຮືອນໃຫ້ທາງອັນເອື້ອຍບຸນມີຕໍ່ ພີ່ນ້ອງເອີຍເນາະ. ມາມື້ນີ້ກະເຫັນເພິ່ນຂຸດລະຂົວເນາະ ເຮັດແອ້ມນ້ຳບາດານເບິດແລ້ວພຸ້ນ ເພິ່ນກະຢູ່ກັນເນາະ. ອັນນີ້ ສະບາຍດີ ໄປໃສນະນາງ? ໂອ້ ນີ້ເພິ່ນກະເຮັດລະຄົວແລ້ວພີ່ນ້ອງເອີຍ. ພຸ້ນ ແມ່ເຖົ້າໄທກະມາພີ່ນ້ອງເອີຍ ມາຢູ່ໃນເຮືອນເພິ່ນ. ສະບາຍດີ. ສະບາຍດີແມ່ເຖົ້າໄທ ເປັນຈັ່ງໃດ? ສະບາຍດີລູກ. ຢູ່ດີມີແຮງ. ເປັນຈັ່ງໃດ? ໄຄລະບໍ່ ເຈັບປວດ? ພໍສ່ຳນັ້ນແຫຼະ ເນາະ ຍັງຢູ່. ວັນນີ້ລູກເຕົ້າໄປຫາກິນເນາະ. ໄປຫາເຫັດ. ໄປຫາເຫັດ. ເຈົ້າ. ເຫັດຫຍັງອອກຍາມນີ້? ເຫັດເຜາະ. ເຫັດເຜາະ. ເຈົ້າ. ມີຢູ່ບໍ່ລະ? ກຳລັງເຂົາຫາດຽວນີ້ ຍັງບໍ່ຫຼາຍນະ. ເອົາເລີຍ ໄປຫາແຖວໃດນະ? ເບິ່ງແຄມເຊ. ໂອ້ ເບິ່ງແຄມເຊ. ເອົາ ສະບາຍດີອີກທີໜຶ່ງ. ທາງເອື້ອຍບຸນມີພີ່ນ້ອງເອີຍເນາະ. ທາງເອື້ອຍບຸນມີກໍລໍຊິຂຶ້ນເຮືອນຢູ່ເນາະ. ເຈົ້າ. ອົດເອົາກ່ອນ. ທາງຊ່າງເພິ່ນກໍມື້ວານນີ້ພາກັນໄປປົງສົບເນາະ. ໂດຍ. ໃນບ້ານນີ້ກໍມີຄົນເສຍຊີວິດ ພີ່ນ້ອງບ້ານເຈົ້ານີ້ເນາະ. ມື້ວານນີ້ກໍໄປແມ່ນບໍ່? ໂດຍ. ໄປເຮືອນດີ. ໂດຍ. ເອົ້າ ເຮືອນນີ້ຄືວ່າໄປຮອດຂັ້ນໃດແລ້ວນີ້ພີ່ນ້ອງເອີຍ? ຖືວ່າແລ້ວແຫຼະເນາະ ຍັງເຫຼືອແຕ່ບັນໄດເດີ. ເຮົາຢາກໃຫ້ເຈົ້າເກາະອອກມານີ້ໄດ້ບໍ່? ເກາະຊານອອກມາແບບນີ້ ນີ້ນະ. ເກາະແຕ່ເສົານີ້ບໍ່ ຫຼືວ່າເກາະ? ເກາະມານີ້ ຊານບັນໄດນະ. ແລ້ວກໍກາດບັນໄດຂຶ້ນມາ. ແລ້ວກໍຖ້າມຸງນີ້ຊິມຸງແບບໃດບໍ່? ມຸງຈັກສອງແຜ່ນບໍ່ ຫຼືວ່າສາມແຜ່ນ? ມຸງຂ້າງໆ ມຸງຂ້າງໄປຊີ້ກໍໄດ້. ກໍມີເສົາອີກລູກ ນະ ກໍມີເສົາອີກນະ. ຈັ່ງມຸງໄດ້. ມີເສົາເນາະ ຊິມຸງໄດ້. ເສົາເນາະ ບໍ່ວ່າມັນຂຶ້ນເດ້ ຊິເຮັດກັນໄດ້. ເຈົ້າເຮັດໄປໃສກໍໄດ້. ມີເສົາບໍ່? ໃສ່ສອງເສົາເນາະ. ສອງເສົາ. ເດ້ ໄມ້ເສັ້ນເຮົາເຮັດເສົາກໍໄດ້ເດ້. ເທ ມີປູນຍັງເຫຼືອຢູ່ເດ້ເນາະ. ແລ້ວກໍເທຕີນເສົາເດີ. ໂດຍ. ອ້າວ ໂອເຄ ພີ່ນ້ອງເອີຍ ຕັດພາບມາຢູ່ທາງບ້ານເອື້ອຍບຸນມີ ພີ່ນ້ອງເອີຍ ຄືເກົ່າເນາະ ພີ່ນ້ອງເນາະ. ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນ ພີ່ນ້ອງເອີຍ. ຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍ. ມື້ນີ້ບ່າວຫຼ້າກໍຊິໄດ້ເຂົ້າມາຕິດຕາມເບິ່ງເນາະ ແລ້ວກໍໃຫ້ຊ່າງເພິ່ນເຮັດເຮືອນໃຫ້ທາງອັນເອື້ອຍບຸນມີຕໍ່ ພີ່ນ້ອງເອີຍເນາະ. ມາມື້ນີ້ກໍເຫັນເພິ່ນຂຸດລະຂົວເນາະ ເຮັດແອ້ມນ້ຳບາດານເບິດແລ້ວພຸ້ນ ເພິ່ນກໍຢູ່ກັນເນາະ. ອັນນີ້ ສະບາຍດີ ໄປໃສນະນາງ? ໂອ້ ນີ້ເພິ່ນກໍເຮັດລະຄົວແລ້ວພີ່ນ້ອງເອີຍ. ພຸ້ນ ແມ່ເຖົ້າໄທກໍມາພີ່ນ້ອງເອີຍ ມາຢູ່ໃນເຮືອນເພິ່ນ. ສະບາຍດີ. ສະບາຍດີແມ່ເຖົ້າໄທ ເປັນຈັ່ງໃດ? ສະບາຍດີລູກ. ຢູ່ດີມີແຮງ. ເປັນຈັ່ງໃດ? ໄຄລະບໍ່ ເຈັບປວດ? ພໍສ່ຳນັ້ນແຫຼະ ເນາະ ຍັງຢູ່. ວັນນີ້ລູກເຕົ້າໄປຫາກິນເນາະ. ໄປຫາເຫັດ. ໄປຫາເຫັດ. ເຈົ້າ. ເຫັດຫຍັງອອກຍາມນີ້? ເຫັດເຜາະ. ເຫັດເຜາະ. ເຈົ້າ. ມີຢູ່ບໍ່ລະ? ກຳລັງເຂົາຫາດຽວນີ້ ຍັງບໍ່ຫຼາຍນະ. ເອົາເລີຍ ໄປຫາແຖວໃດນະ? ເບິ່ງແຄມເຊ. ໂອ້ ເບິ່ງແຄມເຊ. ເອົາ ສະບາຍດີອີກທີໜຶ່ງ. ທາງເອື້ອຍບຸນມີ ພີ່ນ້ອງເອີຍເນາະ. ທາງເອື້ອຍບຸນມີກໍລໍຊິຂຶ້ນເຮືອນຢູ່ເນາະ. ເຈົ້າ. ອົດເອົາກ່ອນ. ທາງຊ່າງເພິ່ນກໍມື້ວານນີ້ພາກັນໄປປົງສົບເນາະ. ໂດຍ. ໃນບ້ານນີ້ກໍມີຄົນເສຍຊີວິດ ພີ່ນ້ອງບ້ານເຈົ້ານີ້ເນາະ. ມື້ວານນີ້ກໍໄປແມ່ນບໍ່? ໂດຍ. ໄປເຮືອນດີ. ໂດຍ. ເຈົ້າກໍໄປບໍ່ແມ່ເຖົ້າ? ບໍ່ໄດ້ໄປ ຂ້ອຍລູກຂ້ອຍໄປ. ໃຫ້ລູກສາວໄປເນາະ. ເຈົ້າ. ອ່ະ ດຽວເຮົາຊິຮ້ອງຊ່າງເພິ່ນມາຄຸຍກັນອີກທີໜຶ່ງ ເລື່ອງເຮັດປະຕູອັນນີ້ໃຫ້ເພິ່ນເນາະ ພີ່ນ້ອງເອີຍ. ເວລາຊິຊື້ອັນນະ ບານພັບມາໃຫ້ເພິ່ນອີກມື້ອື່ນເນາະ ມາພັບ ແຕ່ວ່າໃຫ້ເພິ່ນເຮັດອັນນະ ມື້ອື່ນຕອນເຊົ້າເນາະ ເວລາຊິເຂົ້າມາ ບາງເທື່ອແຕ່ຕອນເຊົ້າເນາະ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ອ່ະ ຕັດພາບມາທາງຊ່າງກໍພໍດີ ສະບາຍດີເດີ. ກໍພໍດີອັນນະ ທາງຊ່າງເພິ່ນກໍໄດ້ໄປເບີກເງິນກ່ອນເນາະ. ໂດຍ. ມື້ນັ້ນກະ ເວລາກໍບໍ່ໄດ້ຖ່າຍຄລິບຢູ່ ແຕ່ວ່າ ໂອ້ຍ ຄລິບຫາຍໄປ ມື້ນັ້ນເນາະ. ໂດຍ ຄືວ່າເດີນທາງອອກໄປແຕ່ເຊົ້າເລີຍມື້ນະ. ໂດຍ ໄປຊື້ເຄື່ອງລົດໄຖ. ແປງໄດ້ແລ້ວບໍ່ລົດໄຖ? ແປງໄດ້ແລ້ວ. ໂອ້ ສູ້ໆເດີ. ໂດຍ ເປັນກຳລັງໃຈໃຫ້ພີ່ນ້ອງເອີຍ. ເພິ່ນວ່າຖ້າບໍ່ມີອັນນ່າ ທາງວາລາດຈ້າງ ກະບໍ່ມີຮອດເງິນຊິໄປສ້ອມ. ບ່ອນຫາແລ້ວ ຄັນອ້າຍບໍ່ໄດ້ຈ້າງ. ໂດຍ ໂດຍ ກໍມີແຕ່ວ່າໃຫ້ຊ່າງສູ້ໆເດີ. ໂດຍ ລົດໄຖຄັນດຽວ. ໂດຍ ນາຈັກທົ່ງ ຈັກຄອບຄົວແຫຼະເຈົ້າເຮັດ? ສອງ ສອງຄອບຄົວ. ໂດຍ ສອງອ້າຍນ້ອງເນາະ. ແມ່ນ ລົດໄຖຕັ້ງແຕ່ພໍ່ແຕ່ແມ່ພຸ້ນນະ ມູນເນາະ. ແມ່ນ ຕັ້ງແຕ່ພໍ່ແຕ່ແມ່. ພີ່ນ້ອງເອີຍ ເອົ້າ ເຮືອນນີ້ຄືວ່າໄປຮອດຂັ້ນໃດແລ້ວນີ້ພີ່ນ້ອງເອີຍ? ຖືວ່າແລ້ວແຫຼະເນາະ ຍັງເຫຼືອແຕ່ບັນໄດເດີ. ແຕ່ບັນໄດ. ເຮົາຢາກໃຫ້ເຈົ້າເກາະອອກມານີ້ໄດ້ບໍ່? ເກາະຊານອອກມາແບບນີ້ ນີ້ນະ. ແຕ່ເສົານີ້ບໍ່ ຫຼືວ່າເກາະ? ເກາະມານີ້ ຊານບັນໄດນະ. ແລ້ວກໍກາດບັນໄດຂຶ້ນມາ. ແລ້ວກໍຖ້າມຸງນີ້ຊິມຸງແບບໃດບໍ່? ມຸງຈັກສອງແຜ່ນບໍ່ ຫຼືວ່າສາມແຜ່ນ? ມຸງຂ້າງ ມຸງຂ້າງໄປຊີ້ກໍໄດ້. ກໍມີເສົາອີກລູກ ນະ ກໍມີເສົາອີກນະ. ຈັ່ງມຸງໄດ້. ມີເສົາເນາະ. ໄດ້ຊິມຸງໄດ້. ມີເສົາ ບໍ່ວ່າມັນຂຶ້ນເດ້ ມັນບໍ່ຊິເຮັດກັນໄດ້. ເຈົ້າເຮັດ ໄປໃສກໍໄດ້. ມີເສົາບໍ່? ໃສ່ສອງເສົາເນາະ. ສອງເສົາ. ນີ້ໄມ້ເສັ້ນເຮົາເຮັດເສົາກໍໄດ້ເດ້. ເທ ມີປູນຍັງເຫຼືອຢູ່ເດ້ເນາະ. ຍັງເຫຼືອຢູ່. ແລ້ວກໍເທຕີນເສົາເດີ. ໂດຍ ເທຕີນເສົາສອງເສົາ ໄມ້ເສັ້ນເຮົາເອົາຕົວໜາໆກໍໄດ້ເດີ. ເຮັດເສົາ. ເຮັດນີ້. ທຳນີ້ພໍລະ. ອອກມາ. ສັງກະສີແລ້ວກໍມຸງມາພີ້. ແລ້ວນັ້ນກໍເອົາ ບັນໄດນີ້ເຮົາຊິເຮັດຂຶ້ນແບບໃດ? ຂຶ້ນຂ້າງ. ຂຶ້ນ ຂຶ້ນທາງຂ້າງ ຂຶ້ນທາງຂ້າງເອົາຊິກໍໄດ້. ເຮັດຊິກວ້າງໜ້ອຍເດີ. ຂຶ້ນຂ້າງນັ້ນກໍໄດ້. ເຮັດຂຶ້ນຂ້າງໆເດີ. ນີ້ຂຶ້ນທາງນີ້ກໍໄດ້ນີ້. ເຮັດຂຶ້ນທາງນັ້ນ ຂຶ້ນຊັ້ນແຫຼະ ໂງ່ເຂົ້າບັນໄດ. ຂ້ອຍບໍ່ຍາກ. ນັ້ນແຫຼະພີ່ນ້ອງເອີຍ ກໍມາແນະນຳຊ່າງເພິ່ນ ແຕ່ວ່າເພິ່ນກໍຍັງບໍ່ຮູ້ວິທີທີ່ເຮັດເນາະ ເພາະວ່າອັນນີ້ການອອກແບບນີ້ກໍຜູ້ທີ່ເປັນທາງອັນແມ່ຕູ້ເນາະ ແມ່ຕູ້ USA ພີ່ນ້ອງເອີຍ ຜູ້ທີ່ວ່າເພິ່ນຊ່ອຍເຫຼືອເນາະ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນແມ່ຕູ້ເນາະ ຄືປັດຈຸບັນນີ້ທາງແມ່ຕູ້ເພິ່ນກໍ ໂອ້ຍ ພີ່ນ້ອງເອີຍ ຂໍໂທດຂໍອະໄພນຳພີ່ນ້ອງເນາະ ພໍ່ແມ່ເນາະ ເພິ່ນກໍບໍ່ຄ່ອຍສະບາຍ ພີ່ນ້ອງເອີຍ ໄປຜ່າຕັດ ຜູ້ທີ່ຊ່ອຍເຫຼືອເຈົ້າເດີ. ໂດຍ ຂະໜາດຕົວເພິ່ນເອງກໍລຳບາກລຳບົນ ພີ່ນ້ອງເອີຍ ທາງແມ່ຕູ້ກໍໄດ້ ເງິນທອງທີ່ຫາມາໄດ້ເນາະ ພີ່ນ້ອງເອີຍ ແທນທີ່ຊິໃຊ້ຈ່າຍເນາະ ອັນໃນຄອບຄົວເຈົ້າຂອງກັບເປັນຫ່ວງຄົນອື່ນ ເພິ່ນກໍເປັນຫ່ວງເຈົ້າຫຼາຍເດີ. ໂດຍ ເປັນຫ່ວງບໍ່ລຸກບິແບ່ງເອົາມາໃຊ້ໃຫ້ຄົນອື່ນ ພີ່ນ້ອງເອີຍເນາະ. ຕົວເພິ່ນເອງເນາະ ທາງແມ່ຕູ້ USA ກໍເປັນຜູ້ໃຫຍ່ຜູ້ໜຶ່ງທີ່ມີຈິດໃຈເມດຕາສົງສານຄອບຄົວຄົນທຸກຍາກເດີ. ເພິ່ນຊ່ອຍເຈົ້າເນາະ ເພິ່ນນະ ຕອນນີ້ປັດຈຸບັນນີ້ເພິ່ນຜ່າຕັດອັນນ່າ ແບບກ່ຽວກັບແກ້ວຫູອີ່ຫຍັງນີ້ແຫຼະເດີ. ແຕ່ວ່າເພິ່ນໄປດູດນົງພຸ້ນນ້ອງ ໂອ້ຍເນາະ ເພິ່ນກໍວ່າ ເວລາກໍໄດ້ໂທໄປພູດຄຸຍກັບເພິ່ນເນາະ ເພິ່ນກໍວ່າ ໂອ້ຍ ເຈັບ ເຈັບຫູເຈັບອັນນ່າອີ່ຫຼີຫຼໍ ເພິ່ນວ່າ ໂອ້ຍເນາະ ພີ່ນ້ອງເອີຍ. ທາງວາລາກໍອີ່ດູສົງສານເພິ່ນ ຍັງຫັ້ນແຫຼະ ຄົງຫາກະຜ່າໃໝ່ໆເນາະ. ຜູ້ທີ່ເພິ່ນຊ່ວຍເຫຼືອ ຫ້ວຍນະ ເພິ່ນສະບາຍໄດ໋ຫາ ເຫັນບໍ່ເນາະ. ຢາກໃຫ້ຊຸມເຈົ້າໄດ້ ໄດ້ຍິນບໍ່? ໂອ້ຍ ບຸນມີ ໂອ້ຍ ເຫັນຊຸມເຈົ້າທຸກຍາກ ເພິ່ນເຫັນອັນນີ້ ເຈົ້າເຮັດແລ້ວບໍ່ລະ ອັນນ່າ ອັນນັ້ນຫຼັງຄາເຈົ້າຫາ? ບໍ່ໄດ້ ພະຍາດຕໍ່ເດີ ຄັນໄດ້ຕົວນັ້ນແລ້ວກະຕົວນີ້ຕໍ່ມາພີ້ເລີຍເດີ. ໂດຍ ອັນນີ້ຫຼາຍຄົນກະຕິມາພີ່ນ້ອງວ່າ ອັນນ່າ ເຮັດເຮືອນບໍ່ມີໜ້າຕ່າງເນາະ ຄືວ່າແຖວນີ້ສ່ວນຫຼາຍນີ້ເຂົາບໍ່ມີໜ້າຕ່າງກັນແມ່ນບໍ່ເນາະ ຊ່າງເນາະ ເນາະ. ຫຼາຍເຂົາບໍ່ຄ່ອຍເຮັດ ເຂົາເຮັດແບບບໍ່ຫຼາຍໜ້າຕ່າງ. ເພາະວ່າ ເບື້ອງໜຶ່ງ ເວລາກໍເຮັດໜ້າຕ່າງໃຫ້ເພິ່ນຢູ່ພີ່ນ້ອງເອີຍ ເບື້ອງນີ້ເນາະ. ແລ້ວກະອີກຢ່າງໜຶ່ງ ມັນເປັນນຳບໍ່ ເຮືອນເຮົາມັນບໍ່ໃຫຍ່ແມ່ນບໍ່? ແມ່ນ ເວລາຝົນຕົກມັນຊິພະ. ເຮົາເຮັດແບບນັ້ນ ເຮືອນເຮົາໃຫຍ່ກໍເຮັດຢູ່ໜ້າຕ່າງ ເຮັດຄືໃຫຍ່. ແມ່ນ ພັດວ່ານ້ອຍຊ່ຳນີ້ ພັດເຮົາອັດນີ້ກໍມັນພະໄດ້. ມັນພະໄດ້. ຄັນແບບຊີ້ນີ້ ເຂົາຫາ ຫຼືວ່າຊາວບ້ານເນາະ ໃນເຂດນີ້ ຖ້າໄດ້ແບບຊີ້ ດີໃຈສຸດໆເລີຍ. ສ່ຳວ່າໄດ້ອັນນ່າ ອີຫຍັງພຸ້ນແຫຼະສັກຢ່າງ ດູພີ່ນ້ອງເອີຍ ບາງຄົນພີ່ນ້ອງເອີຍ ໃຊ້ອັນນີ້ ຄືຍົກຕົວຢ່າງນີ້ ເອົາ ມັນຊິງ່າຍໆ ເຊັ່ນນີ້ ແທບຈະບໍ່ມີໜ້າຕອກໜ້າຕ່າງ ແຕ່ວ່າມັນເປັນລົມພະຜ່ານໄປເລີຍນີ້ເນາະ. ນີ້ເບິດເລີຍເນາະພີ່ນ້ອງນີ້ ຖ້າໄປໄດ້ຊ່ຳນີ້ຖືວ່າໂຊກດີເນາະ ໂຊກໃຫຍ່ມະຫາສານພີ່ນ້ອງເອີຍ. ນີ້ ເພິ່ນຈົນບໍ່ຢາກໃຫ້ເຮັດໜ້າຕ່າງພຸ້ນແຫຼະ ຄືເວົ້າງ່າຍເນາະ. ຈົນເຂົາບໍ່ໃຫ້ເຮັດໜ້າຕ່າງ ເຂົາວ່າມັນງາມແລ້ວ. ມັນງາມແລ້ວຊ່ຳນີ້ເນາະ ເຂົາເວົ້າແນວນັ້ນຊາວບ້ານ. ເພ າະວ່າ ແບບມັນບໍ່ຄ່ອຍມີເຮືອນຫຼັງໃຫຍ່ປານໃດ. ແມ່ນ ບໍ່ມີເຮືອນຫຼັງໃຫຍ່ ແລ້ວກະບໍ່ເຄີຍໄດ້ແອ້ມແປ້ນວ່າຊັ້ນຊະເນາະ. ແມ່ນ. ແຕ່ລະຄົນນີ້ບໍ່ມີໃຜໄດ້ແອ້ມແປ້ນນີ້ ພີ່ນ້ອງເບິ່ງເອົາເຮືອນນີ້ເນາະ. ແລ້ວກະອີກຢ່າງໜຶ່ງ ຊາວບ້ານໃນເຂດນີ້ເພິ່ນກໍບໍ່ເຄີຍໄດ້ ເຄີຍມີແບບນີ້ ພີ່ນ້ອງເອີຍເນາະ. ແລະອີກຢ່າງໜຶ່ງເພິ່ນກໍວ່າລຳບາກຕອນໜ້າຝົນເຮັດໜ້າຕ່າງເນາະ. ແມ່ນ. ບໍ່ແມ່ນວ່າບໍ່ລະ ບໍ່ຢາກເຮັດໜ້າຕ່າງໃຫ້ ແລ້ວກະເຮືອນນີ້ຊິງາມຫຼືບໍ່ງາມ ມັນກະຂຶ້ນນຳງົບປະມານ ພີ່ນ້ອງ. ງົບປະມານຫຼາຍ ເຮືອນກະງາມເນາະ. ງົບປະມານໜ້ອຍ ເຮົາກໍເຮັດສ່ຳທີ່ເຮົາມີເນາະ. ຄືທາງແມ່ເຖົ້າໄທກໍ ເຈົ້າກໍບໍ່ໄດ້ຢາກເຈາະໜ້າຕ່າງແມ່ນບໍ່? ຮະ? ບໍ່ໃຫ້ເຈາະ. ບໍ່ໃຫ້ເຈາະເນາະ. ງາມພໍແຮງ. ງາມແລ້ວຊັ້ນນະ. ອັນນີ້ນະ ມັນເຂົາເວົ້າຫຼິ້ນນະ. ຄົນທີ່ເພິ່ນມີນະ ເພິ່ນມີເງິນ ເພິ່ນຕຳໜິມາ ຄົນທີ່ເຂົາມີ ລົມກໍມ່ວນເຮົານອນ. ແມ່ນ. ຄົນທີ່ເພິ່ນມີເງິນ ແລະກໍຕຳໜິມາແບບວ່າ ຂຽນຄວາມຄິດເຫັນມາແຫຼະ ພີ່ນ້ອງເອີຍເນາະ. ເຮົາກໍບໍ່ເຂົ້າໃຈເນາະວ່າ ອັນນ່າ ຖ້າຢາກຮູ້ກໍມາເບິ່ງນຳກັນ ພີ່ນ້ອງເອີຍ. ງົບປະມານບໍ່ ຫຼືວ່າການເຮັດເຮືອນ ແລ້ວກໍມາເບິ່ງວິຖີຊີວິດຊຸມຊົນເຂົາ. ຄືເວົ້າຫຼ້າເວົ້າທຸກຄັ້ງເນາະ ພີ່ນ້ອງ ຄົນເຂດນີ້ຍັງໃຊ້ຊີວິດແບບໂບລານ ແບບເມື່ອ 50-60 ປີທີ່ແລ້ວເນາະ. ຍັງບໍ່ປະ ເນາະ. ຍັງບໍ່ປະຄວາມເກົ່າ. ຍັງບໍ່ປະຄວາມເກົ່າ. ວິຖີຊີວິດເພິ່ນບໍ່ດູ ງົວຄວາຍ ແບບໄຟຟ້າກໍຍັງບໍ່ໄດ້ເຂົ້າເຖິງເນາະ. ແລ້ວກໍອີກຢ່າງໜຶ່ງ ເຮືອນຊານນີ້ ຖ້າງົບຫຼາຍເຮົາກໍເຮັດໃຫ້ໄດ້ງາມເນາະ. ແຕ່ວ່າງົບບໍ່ ອັນນ່າ ບໍ່ຫຼາຍ ເຮົາກໍເຮັດສ່ຳງົບບໍ່ຫຼາຍ. ແຕ່ອັນນີ້ກໍເບິດ 10 ປາຍກວ່າລ້ານ 15-16 ລ້ານ ພີ່ນ້ອງເອີຍ ເງິນເພິ່ນຝາກມາ. ແລ້ວກໍໃນສ່ວນທີ່ເຫຼືອອີກບາດນີ້ ພີ່ນ້ອງເອີຍ ທາງວາລາກໍຊິໄດ້ໃຫ້ຊ່າງເພິ່ນເຮັດໂຕນີ້ໃຫ້ເນາະ. ຖ້າບໍ່ພໍຫຍັງບອກອີກເດີ ສັງກະສີບໍ່ພໍຈັກແຜ່ນບອກເຮົາແດ່ເດີ ເຮົາຊິໄດ້ຊື້ເຂົ້າມາ ແລ້ວກະ ອັນນ່າ ຊິໄດ້ມອບເງິນໃຫ້ຊ່າງໃນສ່ວນທີ່ເຫຼືອອີກເດີ. ແລ້ວກະຊິໄດ້ຫາເລີກຫາຍາມຂຶ້ນເຮືອນໃຫ້ເຈົ້າເນາະ. ໂດຍ ດີໃຈບໍ່ໄດ້ສ່ຳນີ້? ດີໃຈ. ພີ່ນ້ອງເອີຍ ປຽບທຽບໂຕເກົ່າກັບໂຕໃໝ່ມັນເປັນຈັ່ງໃດນີ້ເນາະ? ໜ້າຕ່າງກັບບໍ່ໜ້າຕ່າງ ຖ້າເປີດໜ້າຕ່າງກໍຊິເລີຍ ພີ່ນ້ອງເອີຍ ນີ້ເຢັນສະບາຍເລີຍ ແຕ່ວ່າຝົນນີ້ ໜ້າຝົນນີ້ຢູ່ບໍ່ໄດ້ເນາະ. ໂດຍ. ມັນເຢັນ ເຢັນສະບາຍໂລ່ງເລີຍພີ່ນ້ອງເນາະ ແນມເຫັນຮອດໂຕຄົນເລີຍນີ້ ນີ້ເນາະ. ຖ້າໄປໄດ້ຊ່ຳນີ້ອີກນີ້ກໍຖືວ່າທາງສາມີນີ້ເພິ່ນມີບຸນວາສະໜາຫຼາຍພີ່ນ້ອງເອີຍ. ໂດຍ ເນາະ. ດີໃຈບໍ່ແຫຼະບາດນີ້? ດີໃຈ. ບາດນີ້ຮົ້ວສວນກະເຮັດສີໃຫຍ່ໆເດີ ເຮັດໃຫ້ມັນຄຸງພີ້ກໍໄດ້. ໄປຫາຕັດໄມ້ມາແຕ່ລະມື້ເນາະ. ໂດຍ. ເອົາມາເຮັດຮົ້ວ. ໄປ ໄປເບິ່ງຮົ້ວສວນກ່ອນພີ່ນ້ອງເອີຍ. ລູກເຕົ້າໄປທາງໃດລະ ລູກເຕົ້ານີ້? ໝົດເຂົ້າໄປ. ໄປທາງໃດ? ຫາຢູ່ຫາກິນ. ໄປຫາເຫັດ. ຫາເຫັດ. ຫາເຫັດເຜາະພີ່ນ້ອງເອີຍ. ຖ້າໄດ້ເຫັດເຜາະແລ້ວຂາຍບໍ່? ບໍ່ຈັກແລ້ວ. ຈັກເຂົາຊິຂາຍ ຈັກເຂົາຊິກິນ. ພຸ້ນ ຄົນໜຶ່ງກໍໄປຂຸດອັນນ່າ ຈິລໍຢູ່ງອມໆຢູ່ພີ່ນ້ອງ. ເລີຍຊູມໃຫ້ເບິ່ງເນາະ. ຂຸດຈິລໍບໍ່ນະ? ໂດຍ. ນາງແຄນບໍ່ນະ? ແບນ. ນາງແບນ. ໂດຍ. ພຸ້ນພີ່ນ້ອງ ນາງແບນຂຸດຈິລໍຢູ່. ຈິລໍບໍ່ນະ ຫຼືຍັງໄງ? ເພິ່ນກໍຂຸດຈິລໍຢູ່ ລູກສາວເພິ່ນເນາະ. ໂດຍ. ດີແຫຼະ ພາກັນແຍກຍ້າຍກັນໄປຫາຢູ່ຫາກິນເນາະ. ໂດຍ. ປີນີ້ວາງແຜນຊິໄປເຮັດໄຮ່ເຮັດນາຢູ່ໃສ? ຫຶ? ໄປເຮັດນຳແຖວເມືອງແຖວບ້ານນີ້ແຫຼະ. ເຂົາໃຫ້ ເຂົາໃຫ້ເປັດໜຶ່ງກໍເອົາ. ນັ້ນແຫຼະ ດີກວ່າເຮົາຢູ່ຊື່ໆເນາະ. ດີກວ່າ. ໃຫ້ເທົ່າໃດກໍເອົາເນາະ. ໂດຍ. ແມ່ນໆ. ໂອ້ຍ ພີ່ນ້ອງເອີຍ ເພິ່ນກໍເຮັດຮົ້ວນີ້ ເຮັດພຸ້ນເນາະ. ໂດຍ. ຊິແລ້ວແຫຼະ ຊິປູກຫຍັງນີ້ ວາງແຜນເບິ່ງດູ. ປູກມະເຂືອ. ໝາກພິກເດີ. ໝາກພິກ. ສອງຢ່າງນີ້ແຫຼະ ໝາກພິກ ພວກອັນນ່າ ຫົວສິງຄົງສິງໄຄຫຍັງປູກໄວ້ໃສ່ຕົ້ມໃສ່ແກງເດີ ຜັກບົ່ວຜັກຫອມເດີ. ໂດຍ. ເຮັດຕາມວິຖີຊີວິດບ້ານເຮົາແຫຼະ ພໍບໍ່ໄດ້ໄປຂໍເຂົາກິນເນາະ. ໂດຍ. ຕໍ່ໄປເຂົາຊິຂໍເຈົ້າອີກເດ້ນີ້ ເຮົາເບິ່ງຊົງນີ້ ເພາະວ່າເຈົ້າມີຮົ້ວ ແຖວນີ້ເຂົາມີ ອັນ ເຂົາບໍ່ໄດ້ມີຮົ້ວສວນເດ້ແຖວນີ້ເນາະ ມີແຕ່ເຈົ້າມີຜູ້ດຽວເດ້ນີ້ ກັບແມ່ເຖົ້າໄທເນາະ. ໂດຍ. ເນາະ ເຂົາຊິຂໍເຈົ້າກິນອີກ. ໂດຍ. ຂາຍກໍບໍ່ໄດ້ເນາະ ຢູ່ແຖວນີ້ເນາະ. ບໍ່. ເພາະວ່າມັນຍັງໂບລານຢູ່ພີ່ນ້ອງ ໃຜປູກຫຼາຍກໍຜູ້ນັ້ນກໍມາຂໍຢູ່ຂໍກິນເນາະ. ໂດຍ. ແບບວ່າທີ່ເຈົ້າທີ່ຂ້ອຍແບບຊີ້ບໍ່? ໂດຍ. ມັນກໍຍາກແດ່ແຫຼະພີ່ນ້ອງເອີຍ ເຂົາວ່າຊິປູກໃຫ້ມັນເປັນເງິນເປັນຄຳນີ້ຄືຊິຍາກເນາະ. ຍາກແລ້ວ. ນອກຈາກແບບເຮົາປູກໃຫຍ່ໆ ແລ້ວກໍມີເຫຼືອກິນເຫຼືອໃຊ້ອີ່ຫຼີຫຼໍພຸ້ນເນາະ. ໂດຍ. ອັນນີ້ເຮົາປູກພໍສ່ຳໃດສ່ຳໜຶ່ງກິນໃນຄົວເຮືອນ ບາງຄົນກໍມາຂໍກິນນຳ. ໂດຍ. ຍັງວິແບ່ງກັນໄດ້ເນາະ ນີ້ແຖວນີ້ເນາະ. ໂດຍ. ບ້ານເຈົ້ານີ້ເນາະ ຍັງແບ່ງກັນໄດ້ຢູ່. ຍັງແບ່ງກັນໄດ້. ເຂົ້າຂອງນີ້ໄດ໋ ພວກຂອງຢູ່ຂອງກິນເປັນໝາກພິກໝາກຫຍັງນີ້ເນາະ ເຂົາມາປູກຫຼາຍກໍເພິ່ນມາຂໍກິນຈັ່ງຊີ້ບໍ? ຄົນມາຂໍກິນແລ້ວ. ມາຂໍ. ນີ້ແຫຼະພີ່ນ້ອງເອີຍ ຊາວບ້ານແຖວນີ້ຍັງເພິ່ງພາອາໄສກັນຢູ່ເນາະ ຍົກຕົວຢ່າງເປັນວຽກເປັນງານນີ້ ເພິ່ນກໍຊິບໍ່ໄດ້ຖິ້ມກັນໄດ໋ເນາະ. ໂດຍ ໂຫ່ໄປ ຄົນລົ້ມຄົນຕາຍນີ້ກໍໂຫ່ໄປຢູ່ເປັນໝູ່ເປັນຄູ່ເປັນເພື່ອນກັນ. ໂດຍ ຍາມແກ້ວຍາມດອງກໍໄດ້ເນາະ. ໂດຍ. ນີ້ພີ່ນ້ອງເອີຍ ເຮືອນຊານເພິ່ນກໍຖືວ່າງາມສ່ຳນີ້ແຫຼະພີ່ນ້ອງ ເຮືອນນີ້ງາມບໍ່? ງາມແລ້ວ. ບາດນີ້ຊິບໍ່ປຽກຝົນແລ້ວແຫຼະເນາະ. ໂດຍ. ເອົ້າ ກ່ອນອື່ນເບິດກະຕ້ອງຂອບບຸນຂອບຄຸນທາງແມ່ຕູ້ເດີ. ແມ່ຕູ້ເພິ່ນບໍ່ສະບາຍ ຮູ້ຢູ່ບໍ່? ຜູ້ທີ່ຊ່ອຍເຫຼືອເຈົ້າ ເພິ່ນຜ່າຕັດຫູ ແລ້ວກະມີໜອງອອກໃນຫູ. ເປັນຫ່ວງເພິ່ນຢູ່ບໍ່ລະ? ເປັນຫ່ວງ. ເອົ້າ ອັນນ່າ ອວຍພອນໃຫ້ເພິ່ນຫາຍໄວໆແດ່ ເອົາ ພາວະນາໃຫ້ເພິ່ນແດ່. ເປັນໄດ ຫາຍໄວໆເດີແມ່ຕູ້. ຫາຍໄວໆເດີແມ່ຕູ້. ຜ່າຕັດ ຜ່າຕັດ ກ່ຽວກັບຫູ ກ່ຽວກັບຫູ ເນາະ ກໍຂໍໃຫ້ເພິ່ນຫາຍເຈັບຫາຍໄຂ້ເດີ. ຂໍໃຫ້ເພິ່ນຫາຍເຈັບຫາຍໄຂ້ເດີ. ຫາຍພະຍາດໂລຄາ ຫາຍພະຍາດໂລຄາ. ສາທຸ ສາທຸ. ພີ່ນ້ອງເອີຍ ທາງເອື້ອຍບຸນມີກະອວຍພອນກໍບໍ່ຄ່ອຍເກັ່ງປານໃດພີ່ນ້ອງເອີຍເນາະ. ແລ້ວກໍຂອບບຸນຂອບຄຸນຜູ້ໃຫຍ່ທຸກໆທ່ານເນາະພີ່ນ້ອງເອີຍ ທີ່ຊ່ອຍມາໃນເຂດນີ້ພີ່ນ້ອງເອີຍ. ມີທັງເອີ່ຍຊື່ແດ່ ບໍ່ໄດ້ເອີ່ຍຊື່ແດ່ ກໍຕ້ອງຂໍໂທດຂໍອະໄພນຳເດີພີ່ນ້ອງເອີຍເນາະ. ກໍຖືວ່າຜູ້ຊ່ອຍຫຼັກໆກໍຄືທາງແມ່ຕູ້ ຕໍ່ມາກໍທາງອັນ ອ້າຍດອນ ເອື້ອຍນ້ອຍເນາະ ຢູ່ທາງອາເມລິກາພຸ້ນແຫຼະພີ່ນ້ອງເອີຍ. ແລ້ວກໍແມ່ທ່ອນແກ້ວກໍ 50 ດອນພີ່ນ້ອງເອີຍ. ແລ້ວກະແມ່ຕູ້ນົງ ຄຳບຸນເຮືອງ ກໍ 200 ພີ່ນ້ອງເອີຍເນາະ. ແລະກະເອື້ອຍລິຊາກໍ 150 ພີ່ນ້ອງເອີຍເນາະ. ແລະກະອັນນ່າ ມີທາງອັນເອື້ອຍຂວັນເນາະ ຢູ່ທາງອັນເຢຍລະມັນເດີ ຜູ້ທີ່ຊ່ອຍເຫຼືອເຈົ້າ ກະຊິໄດ້ມອບເງິນອັນນ່າ ໃຫ້ຄ່າສ້າງອີ່ຫຍັງຮຽບຮ້ອຍແລ້ວ ເຮົາກໍຈັ່ງຊິພາເຈົ້າໄປຊື້ເຂົ້າຂອງເດີ. ໂດຍ ຊື້ເຂົ້າສົງເຂົ້າສານອີ່ຫຍັງມາໄວ້ ເງິນໃນສ່ວນທີ່ເຫຼືອພີ່ນ້ອງເອີຍ ແລ້ວກໍເອົາມາຂຶ້ນເຮືອນໃໝ່ໃຫ້ເຈົ້າເດີ. ໂດຍ ເນາະ. ໂດຍ. ເຈົ້າກໍຖືວ່າເຮັດໄວຢູ່ພີ່ນ້ອງ ເຮັດກະທັດລັດເຮືອນນີ້ກໍເຮັດຊ່ຳທີ່ອັນນ່າ ງົບມີພີ່ນ້ອງເອີຍ. ທີ່ຈິງເຮົາກໍຢາກເຮັດໃຫ້ມັນງາມກວ່ານີ້ເນາະ ເຮືອນ ແຕ່ວ່າຖ້າຊິເກາະມານີ້ກໍເງິນໃນສ່ວນທີ່ເຫຼືອກໍຈົນຊິບໍ່ພໍຊື້ເຂົ້າສອກເຂົ້າສານ ບໍ່ພໍຊື້ສົ້ງເສື້ອຫຍັງໃຫ້ເຈົ້າໄດ໋ ຖ້າເຮົາໄປເຮັດແບບຊັ້ນເນາະ. ເຫັນວ່າເວລາເຮັດແບບນີ້ເນາະ ເຮັດຊ່ຳທີ່ງົບເຮົາມີແຫຼະ ເງິນໃນສ່ວນທີ່ເຫຼືອກໍພໍໄດ້ຊື້ເຂົ້າຂອງໃຫ້ເພິ່ນພີ່ນ້ອງເອີຍ. ບາງຄົນກໍວ່າ ເອົ້າ ຄືບໍ່ຊື້ອັນນ່າ ອີ່ຫຍັງ ສະບົງສະບູອີ່ຫຍັງແດ່ໃຫ້ເພິ່ນແດ່. ໂອ້ ເຮົາຢ້ານບໍ່ພໍຄ່າສ້າງ ເຮົາຢ້ານບໍ່ພໍຄ່າໄມ້ຄ່າຕອກເຮືອນຊານເຈົ້າເນາະ. ຖ້າໄດ້ເຮືອນແລ້ວເຮົາກໍຫາຍຫ່ວງ ຖ້າໄດ້ເຮືອນລະ ຖ້າມັນຄົບເບິດແລ້ວ ເຮົາກໍຈັ່ງຊິໄດ້ຊື້ເຂົ້າຂອງໃນສ່ວນນັ້ນເດີ. ໂດຍ. ມາໃຫ້ເຈົ້າ ໃນສ່ວນທີ່ເພິ່ນບອກ ບາງຄົນກໍບໍ່ເຂົ້າໃຈດອກເນາະ. ໂດຍ. ເນາະ ຖ້າຢາກຊ່ອຍເພິ່ນພີ່ນ້ອງເອີຍ ກໍສາທຸໂມທະນາບຸນນຳພີ່ນ້ອງເອີຍເນາະ. ທາງວາລາກໍ ອັນນີ້ຫາ ຢາກເກັບງົບປະມານໄວ້ສົງສາມເຮືອນແລ້ວແມ່ນບໍ່? ໂດຍ. ຖ້າມັນແລ້ວແລ້ວເຮົາຈັ່ງໃຊ້ຈ່າຍຢ່າງອື່ນ ມັນຈັ່ງສະດວກສະບາຍຂຶ້ນແມ່ນບໍ່? ໂດຍ. ແມ່ນເນາະ. ໂດຍ. ນີ້ແຫຼະຄືທີ່ວາລາກຳກັບໄວ້ເນາະພີ່ນ້ອງເອີຍ. ບາງເທື່ອມັນບໍ່ມີ ເຮົາກໍຕ້ອງສະຫງັດແມ່ນບໍ່? ໂດຍ. ຖ້າບໍ່ມີເງິນຄ່າສ້າງວ່າຊີ້ ເອົ້າ ທາງໄມ້ມັນບໍ່ພໍວ່າຊີ້ ສັງກະສີມັນບໍ່ພໍ ເຮົາກໍຕ້ອງສະຫງັດມັນ. ໂດຍ. ໃນເມື່ອເຮົາມີເງິນແລ້ວ ເຮົາກໍຕ້ອງບິແບ່ງໃນສ່ວນອັນນ່າ ເຮັດເຮືອນໃຫ້ມັນພໍ ແລ້ວຈັ່ງເອົາໄປໃຊ້ຈ່າຍຢ່າງອື່ນ ແນວມັນບໍ່ຈຳເປັນແມ່ນບໍ່ແຫຼະ? ໂດຍ. ເຮືອນນີ້ຢູ່ໃນເຂດນີ້ສຳຄັນທີ່ສຸດໃດ໋ ແມ່ນບໍ່ແຫຼະ? ຢູ່ໃນເຂດນີ້ເຮືອນນີ້ເປັນຫຼັກແມ່ນບໍ່? ໂດຍ. ບ່ອນຢູ່ອາໄສເນາະ ບ່ອນທີ່ເຮົາ ຝົນບໍ່ຕົກ ອັນນ່າ ບໍ່ຮຳເຮົາແມ່ນບໍ່? ໂດຍ. ນັ້ນແຫຼະພີ່ນ້ອງເອີຍ. ອີກຢ່າງໜຶ່ງ ເຂົ້ານ້ຳວາລາກໍໄດ້ຊື້ໃຫ້ເພິ່ນແລ້ວເນາະ. ໂດຍ. ສອງກະສອບແຫຼະ ຖ້ວຍບ່ວງອີ່ຫຍັງກໍໄດ້ຊື້ມາແລ້ວໄດ໋ແຕ່ກີ້ເນາະ. ໂດຍ. ອົດເອົາກ່ອນບັດນີ້ເດີ ຍັງເຫຼືອແຕ່ເກີບ ໄດ້ຊິໄດ້ຊື້ໃຫ້ດອກ ຊື້ໃຫ້ແນ່ນອນໃນມື້ຂຶ້ນເຮືອນເຈົ້າລະ ວາລາຊິໄດ້ຊື້ເຂົ້າຂອງເຂົ້າມາເດີ. ໂດຍ. ເອົາມາຂຶ້ນເຮືອນໃໝ່ ແລ້ວກໍເງິນໃນສ່ວນທີ່ເຫຼືອກໍຊິໄວ້ໃຫ້ຊື້ໃຫ້ເຈົ້າ ອັນນັ້ນຢ່າງອື່ນ ແລ້ວກໍຊິໄດ້ມອບໃຫ້ເຈົ້າໄປຊື້ ເຈົ້າຢາກໄດ້ຫຍັງກໍໃຫ້ເຈົ້າໄປຊື້ເອົາໂລດເດີ. ໂດຍ. ເອົາ ບັດນີ້ທາງວາລາກໍຊິໄປເລາະເບິ່ງເຮືອນຊານເຈົ້າເພີ່ມອີກພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ຜູ້ທີ່ເບິ່ງຄລິບນີ້ແລ້ວພີ່ນ້ອງເອີຍ ຍັງບໍ່ເຂົ້າໃຈເນາະ ຫຼືວ່າຢາກສອບຖາມເພີ່ມເຕີມ ຫຼືວ່າຢາກຊ່ວຍເຫຼືອເພິ່ນເນາະ ບ່າວຫຼ້າກໍຍິນດີເນາະ ພີ່ນ້ອງເອີຍ. ທາງແມ່ຕູ້ຜູ້ ແມ່ຕູ້ໄທເພິ່ນກໍເມືອແຫຼະພີ່ນ້ອງເອີຍ ເພິ່ນກໍເມືອແຫຼະ ມັນຄ່ຳແຫຼະເນາະ. ແລ້ວກະຄືວ່າລາວວ່າຫັ້ນແຫຼະເນາະ ຢາກຊ່ອຍໃຫ້ມັນງາມກວ່ານີ້ເນາະ ເກາະມານີ້ກໍງາມເນາະ ຖ້າເກາະອີກມາຫ້ອງນີ້ເຮັດຊານເນາະ ກໍງາມພີ່ນ້ອງເອີຍ. ຖ້າງົບເຫຼືອ ງົບນີ້ຊື້ໄມ້ນີ້ມັນກໍບໍ່ແມ່ນທຳມະດາພີ່ນ້ອງເອີຍ ຖ້າຊື້ນີ້ກໍເກາະອອກມາອີກປຶບເນາະ ເຮົາຕ້ອງສັ່ງມາອີກສອງເສົາ ຖ້າແມ່ນບໍ່ແລະ ສັ່ງສອງເສົາແລ້ວກໍຕ້ອງສັ່ງແປ້ນ ສັ່ງຫຍັງກະ ຖ້າເຮົາຈະມາເຮັດຕົວນັ້ນ ງົບຕົວນັ້ນເຈົ້າກໍບໍ່ພໍຊື້ເສື້ອຜ້າ ແລ້ວກໍບໍ່ພໍຂຶ້ນເຮືອນຂຶ້ນຊານເຈົ້າໄດ້ຫາເນາະ. ໂດຍ. ສ່ຳນີ້ພໍໃຈບໍ່? ພໍໃຈ. ຫຼືວ່າຢາກ ຜູ້ທີ່ມີຈິດໃຈເນາະ ສົງສານເນາະ ແລະກະຢາກຊ່ວຍເຫຼືອເພິ່ນເພີ່ມເຕີມພີ່ນ້ອງເອີຍ ນີ້ແຫຼະ ກະຍິນດີພີ່ນ້ອງເອີຍ. ຖ້າຢາກເກາະ ຖ້າມີຈຸດປະສົງພີ່ນ້ອງເອີຍ ຖ້າເກາະມານີ້ກະມົງປະມານຢູ່ໝື່ນກວ່າ ຫຼືວ່າເກືອບ 20,000 ເຮົາໄປຊື້ໄມ້ ຫຼືຊື້ສັງກະສອກະສີຈ້າງຊ່າງອີກພີ່ນ້ອງເອີຍ ຕ້ອງເຂົ້າໃຈນຳກັນຄືແນວນັ້ນເນາະ. ຊິໄດ້ເກາະມາໃຫ້ເພິ່ນອີກຫ້ອງໜຶ່ງ ກະຍິນດີພີ່ນ້ອງເອີຍ. ຖ້າເບິ່ງຄລິບແລ້ວບໍ່ສະບາຍໃຈ ແລະບໍ່ເຂົ້າໃຈເນາະ ຢາກໂທມາຖາມກໍໄດ້ພີ່ນ້ອງເອີຍ ຫຼືວ່າຢາກໂທມາຊ່ວຍເຫຼືອເພິ່ນໂດຍຕົງກໍໄດ້ ຍິນດີເນາະ ຍິນດີ ຢາກໃຫ້ມາເບິ່ງນຳກັນເນາະພີ່ນ້ອງເອີຍ. ຄົນທີ່ເມ້ນເຂົ້າມາເນາະ ມາຕິຊົມບ່າວຫຼ້າກໍຕິໄດ້ພີ່ນ້ອງ ແຕ່ວ່າຢາກໃຫ້ມາເບິ່ງຕົວຈິງນຳກັນພີ່ນ້ອງເອີຍ. ນີ້ແຫຼະ ຕົ້ນທຶນຊີວິດຂອງຄົນເຮົາຫາ ຄືເພິ່ນນີ້ບໍ່ໄດ້ມີອີ່ຫຍັງຕັ້ງແຕ່ແລກເນາະພີ່ນ້ອງເນາະ. ເລື່ອງການເຮັດເຮືອນເຮັດຊານກະຖືວ່າສ່ຳນີ້ນີ້ ໂອ້ ພີ່ນ້ອງເອີຍ ຍົກຕົວຢ່າງຄືທາງຄອບຄົວສະຕິບໍ່ດີສອງແມ່ລູກນີ້ ຍັງບໍ່ມີງົບປະມານຊ່ວຍເຫຼືອສັກອັນສັກຢ່າງ ຍັງນອນຢູ່ໃນກະຕ໊ອບເນາະ. ຖືວ່າທາງຜູ້ໃຫຍ່ບ້ານເພິ່ນຂໍຄວາມຊ່ວຍເຫຼືອມາເນາະພີ່ນ້ອງເອີຍ. ອັນນັ້ນກໍໄດ້ ຈັກຊິເຮັດຈັ່ງໃດ ບ່າວຫຼ້າກໍຈຳເປັນຕ້ອງໄປຊ່ວຍເຫຼືອເພິ່ນສ່ຳທີ່ຊ່ວຍໄດ້ພີ່ນ້ອງ. ແລ້ວກໍເຖິງແມ້ຊິບໍ່ໄດ້ ແລ້ວກໍຕ້ອງເຂົ້າໄປຢ້ຽມຢາມເພິ່ນຕະຫຼອດຢູ່ພີ່ນ້ອງເອີຍເນາະ ເພາະວ່າບ່າວຫຼ້າໄດ້ເດີນທາງເນາະ ຂໍໂທດຂໍອະໄພນຳພີ່ນ້ອງເອີຍ ເດີນທາງສາຍບຸນແລ້ວພີ່ນ້ອງເອີຍ ກໍຕ້ອງສູ້ຕໍ່ໄປ ກໍຕ້ອງທຳໃຫ້ມັນເຖິງທີ່ສຸດເນາະ. ຕົວເອງທຸກຍາກ ແຕ່ຄົນອື່ນຢູ່ດີກິນດີ ບ່າວຫຼ້າກໍດີໃຈນຳເທົ່ານັ້ນ ກໍບໍ່ເປັນຫຍັງເນາະ. ກວ່າຊິເດີນທາງມາຮອດເພິ່ນໄດ້ນີ້ກໍລຳບາກຢູ່ພີ່ນ້ອງ ອອກມາໃນຊົນນະບົດ ແລ້ວກໍຖະໜົນຫົນທາງຍັງເປັນທາງເລາະທາງກຽນໂບລານຢູ່ເນາະ ໃນການສັນຈອນກໍລຳບາກແຮງຫຼາຍພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ກໍຊ່ອຍສ່ຳຊ່ອຍໄດ້ເນາະ. ຄືເຈົ້ານີ້ກໍສູ້ຕໍ່ໄປເດີ ບາດນີ້ເດີ ໄດ້ສ່ຳນີ້ແຫຼະເນາະ. ເອົາ ຢາກໃຫ້ທຸກຄົນເຂົ້າໃຈນຳກັນພີ່ນ້ອງເອີຍເນາະ. ໂອເຄ ທາງບ່າວຫຼ້າກໍຊິໄດ້ຂໍຕົວກ່ອນ ໃນເມື່ອມາບອກຊ່າງໃຫ້ເພິ່ນເຮັດວ່າຊີ້ແລ້ວ ກໍມື້ອື່ນຊິເຂົ້າມາຕິດຕາມເບິ່ງ ຫຼືວ່າມື້ຮືເນາະ ຖ້າວ່າຫຼ້າບໍ່ຄາວຽກໃນເຂດອື່ນ ກໍຊິໄດ້ເຂົ້າມາຢູ່ເດີ. ຖ້າບໍ່ພໍເຫຼືອຫຍັງ ຊ່າງເພິ່ນກໍຊິໂທຫາເຮົາດອກພີ່ນ້ອງເອີຍ. ເອົາ ໂອເຄເດີ ພົບພໍ້ກັນໃໝ່ພີ່ນ້ອງເອີຍ. ຄລິບນີ້ກໍຊິໄດ້ຂອບພະຄຸນເນາະ FC ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ ຜູ້ໃຫຍ່ໃຈດີທຸກໆທ່ານພີ່ນ້ອງເອີຍເນາະ ທີ່ຊ່ວຍເຫຼືອ ຫຼັກໆກໍເປັນແມ່ຕູ້ພີ່ນ້ອງເອີຍ. ຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາພີ່ນ້ອງເອີຍ. ຖືວ່າທາງແມ່ເພິ່ນເນາະ ເຈັບເປັນປັດຈຸບັນນີ້ກໍຂໍໃຫ້ເພິ່ນຫາຍທຸກຫາຍທໍລະມານເຈັບປວດເນາະ ອາການທີ່ເປັນຢູ່ກະ ທາງບ່າວຫຼ້າກະສົງສານເພິ່ນ ເປັນຫ່ວງເພິ່ນ ເພິ່ນກໍໂທມາເລົ່າໃຫ້ຟັງອາການເນາະ ບ່າວຫຼ້າກໍບໍ່ຮູ້ຊິເຮັດຈັ່ງໃດເນາະ ກໍໄດ້ແຕ່ໄຫວ້ວອນສິ່ງສັກສິດເນາະ ທັງຫຼາຍພີ່ນ້ອງເອີຍ ຂໍໃຫ້ໄປຄຸ້ມຄອງດູແລຮັກສາເພິ່ນພີ່ນ້ອງເອີຍ ຜູ້ທີ່ມີພະຄຸນຂອງທາງບ່າວຫຼ້າພີ່ນ້ອງເອີຍ ແລ້ວກະເທວະດາຂອງຄົນທຸກຄົນຍາກເນາະ ຫຼາຍໆໝ່ອງຫຼາຍໆບ່ອນ ແມ່ຕູ້ເພິ່ນກໍຊ່ອຍຫຼາຍໝ່ອງຫຼາຍບ່ອນພີ່ນ້ອງເອີຍເນາະ ເພິ່ນກໍເຄາະຂອດເນາະ ເວົ້າງ່າຍໆ ຈົນເງິນຄຳຫາຈົນບໍ່ມີຫັ້ນແຫຼະພີ່ນ້ອງເອີຍ ເຄາະຂອດມາຊ່ວຍເຫຼືອເພິ່ນເນາະ. ຂໍໃຫ້ສິ່ງສັກສິດ ຂໍໃຫ້ຄວາມດີຄວາມງາມທີ່ເພິ່ນສ້າງມາພີ່ນ້ອງເອີຍ ໄດ້ໄປປົກປັກຮັກສາເພິ່ນ ໃຫ້ມີອາຍຸຍືນຍາວເນາະ ຫາຍເຈັບຫາຍປວດເນາະ ໃນສິ່ງທີ່ເພິ່ນເປັນຢູ່ ກໍຂໍໃຫ້ເພິ່ນຫາຍໄວໆ ພີ່ນ້ອງເອີຍເນາະ. ສາທຸເນາະ ບຸນຮັກສາພີ່ນ້ອງເອີຍ ເທວະດາຄຸ້ມຄອງເພິ່ນພີ່ນ້ອງເອີຍ. ໂອເຄ ບ່າວຫຼ້າກໍຊິໄດ້ຂໍຕົວລ່ຳລາກ່ອນພີ່ນ້ອງເອີຍ. ຄລິບນີ້ກໍຝາກໄປຕິດຕາມຄລິບຕອນຕໍ່ໄປເນາະ ບ່າວຫຼ້າກໍຊິໄດ້ເຂົ້າໄປມອບຕະປູໃຫ້ທາງຄອບຄົວອ້າຍໝື່ນຕໍ່ ແລ້ວກໍເຮັດໂຄງຫຼັງຄາເນາະ ຄອບຄົວນະກໍໄດ້ພີ່ນ້ອງ ນ້ຳບາດານຕໍ່ພີ່ນ້ອງເອີຍ. ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍ.